ສຳບາຍດີພີ່ນ້ອງ 17 ນາລິກາ 17 ນາທີເດີພີ່ນ້ອງເດີ ມື້ນີ້ເດີ ແມ່ນມື້ວັນເສົາ ຊິແມ່ນວັນທີ 15 ກຸມພາພັນ. ອາກາດບໍ່ໜາວເດີ ປັດຈຸບັນນີ້ໝ່ອງ 35 ອົງສາຟາເຣນໄຮ ຫາກໝອກກໍຍັງຕົກຢູ່. ເມື່ອຍຫຼາຍເນາະພີ່ນ້ອງເນາະ ເມື່ອຍ. ປີນີ້ມັນໄດ້ເອົາເຄື່ອງຈັກອອກມາໄຖອອກຫັ້ນ ມັນສີ່ເທື່ອແລ້ວເດີ ຫ້າເທື່ອແລ້ວວ່າຈັ່ງຊັ້ນ. ຫາກມື້ນີ້ນີ້ຊິບໍ່ຫຼາຍດອກມື້ນີ້ ເພິ່ນບອກວ່າຊິມີໝ່ອງ 3 ນິ້ວນີ້ລະ ວ່າຊິຕົກຕັ້ງແຕ່ເຊົ້າພຸ້ນ ຕັ້ງແຕ່ 8 ໂມງເຊົ້າ ມັນບໍ່ເຫັນມັນຕົກ. ມາເຫັນຍິບໆໆລົງມາໝ່ອງບ່າຍອັນ 3 ໂມງ 15 ນາລິການີ້ນາ. ຫວ່າງໜຶ່ງນີ້ອອກໄປອັນນັ້ນ ອຸ່ນລົດໃຫ້ເພິ່ນໄປງານ. ດຽວນີ້ຄືຊິແມ່ນໝ່ອງບໍ່ເຖິງນິ້ວສ່ຳນາ ຫຼືວ່າຊິນິ້ວໜຶ່ງເທົ່ານັ້ນລະ ບໍ່ພໍໄດ້ສ່ວນ. ໝູ່ກໍບໍ່ເຫັນລົງ ເຫັນຄົນໜຶ່ງພີ່ນ້ອງ. ສົງໄສເພິ່ນຊິອອກວ່າຈັ່ງຊັ້ນ. ຄັນຈັ່ງຊີ້ກໍຊິແມ່ນມື້ອື່ນເຊົ້າພຸ້ນເດີ. ຫາກມື້ແລງນີ້ຊິມີບັນຫາ ຢ້ານອັນໝອກຈຸນີ້ນີ້ ມັນຊິໄປເປັນ ມັນຊິແຂງ ເພາະວ່າອາກາດຕ່ຳ ມື້ແລງນີ້ໝ່ອງ 20 ກວ່າອົງສາເທົ່ານັ້ນ. ບໍ່ເຫັນລົດມາເນາະພີ່ນ້ອງເນາະ. ໂອ້ ເຫັນ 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 ລົດອີ່ຫຍັງອັນນັ້ນ ລົດທຣັກເດີພີ່ນ້ອງເດີ ທຣັກ ເພິ່ນຊິມາໄຖອັນນັ້ນແຫຼະ ບໍ່ເຫັນເພິ່ນໄຖຊ້ຳ. ສົງໄສມັນບໍ່ທັນມີ ເພິ່ນເລີຍບໍ່ໄດ້ໄຖເນາະ. ແມ່ນຫັ້ນລະ ລົດເທດສະບານ. ໂອ້ ເພິ່ນເອົາເກືອ ໂຮຍເກືອພີ່ນ້ອງ. Rock salt ໃຫ້ມັນເປື່ອຍ. ບໍ່ມີຕາເວັນດອກພີ່ນ້ອງ ມັນກໍຄ່ຳແດ່ແລ້ວ ໝອກລົງອີກ. ໂອເຄເດີ ພົບກັນໃໝ່ ສຳບາຍດີ.